ທີ່ເມືອງປາກລາຍຂອງພວກເຮົາ. ເປັນວັນຈັນ ຕອນນີ້ກໍເວລາ 4 ໂມງປາຍ ລໍຖ້ານັກຮຽນມາ ຍັງບໍ່ທັນມາເທື່ອ ມາເທື່ອລະຄົນສອງຄົນເນາະ ບໍ່ເປັນຫຍັງ ລໍຖ້າໄປ. ຂໍກຳລັງໃຈແດ່ເດີ ມາຊົມມາເຊຍພີ່ນ້ອງເດີ. ດຽວຊິເກັບພາບບັນຍາກາດລວມໆມາໃຫ້ເບິ່ງເດີ. ຕອນນີ້ກະ ໂອ້ຍ ກຳລັງນັ່ງຖ້າໝູ່ຖ້ານັກຮຽນຢູ່ເນາະ. ສາວຈຸນ ສວຍມາກ ສວຍມາກ. ນີ້ກະນັ່ງຖ້າໝູ່ບໍ່ມາຈັກເທື່ອ ຢາກກະຢາກເຂົ້າແລ້ວເນາະ. ສາວສວຍຂອງເຮົາ ສວຍມາກ ມາອີກຕື່ມແລ້ວ ສາວສິລະປະຂອງເຮົາ ປະແປ້ງຕົວຕຶງເນາະ. ສວຍຫຼາຍ ສວຍຫຼາຍ ສາວມົ້ງ ຍິ້ມແດ່ ຍິ້ມແດ່. ສວຍມາກ ສວຍມາກ. ເອີ ກະເປົາກະເຂົ້າຄັກເນາະ ກະເປົານີ້ ກະເປົານີ້ກະເຂົ້າຄັກ. ນີ້ກະໄດ້ເຂົ້າມາເບິ່ງນັກສະແດງແຕ່ງໜ້າຂອງພວກເຮົາ. ໂອ້ຍ ວ່າຊິເລີດອະລັງການສ່ຳໃດເນາະ. ໂອ້ຍ ສວຍມາກ ມີແຕ່ຄົນເລີດໆ. ໂອ້ຍ ເປເວີ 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 ສວຍມາກ. ບໍ່ເປັນຫຍັງ. ໂອ້ຍ ປ້ອງສົມຮອບວ່າຊອກຫາເຈົ້າເອີຍ ມານີຮອດເອີຍ ມານີຮອດ. ຊອກແທ້ຊອກວ່າ ເຂັມຂັດລອງເບິ່ງດູ. ໂອເຄ ມາ. ໂອ້ ໄອ້ເບ້ນັ້ນຢູ່ຫັ້ນ. ພອຍ ສວຍ ສວຍມາກ. ອັນນີ້ເດ້ ອັນນີ້ເດ້. ນີ້ແຫຼະ ໂອ້ຍ ອະງຸ່ນກໍສວຍມາກ. ໂອ້ຍ ສາວລາວ ສາວໃຈ. ແພນດ້າແພນໃຈ. ໂອ້ຍ ອັນຊ່າງກໍດີກໍງາມແທ້ເດ້. ໂອ້ຍ ຫົວໄປຕ້ຳອັນນັ້ນ ຍິ້ມແຕ່ຊ່າງນະ ຊ່າງມາຍິ້ມແດ່. ບໍ່ ບໍ່ໄດ້ຟ້ອນດອກ ມີແຕ່ຮ້ອງເພງ ອັດຄລິບ ປານອັນ ໂຫນະ ຜູ້ນີ້ຈັກແມ່ນມັນເລີດສະແລ່ນແປ້ນແທ້ວ່າເນາະ. ເອີ ຄົນສວຍນະ ທຳອະໄລກໍສວຍ. ນີ້ເດ້ ນອນ ທີ່ນອນ. ແລ້ວອັນນີ້ນີ້ຊຸດເສື້ອປະປື້ນຍັງຂໍຢືມມາ ບໍ່ໄດ້ດອກເນາະ. ເບື້ອງຫຼັງເນາະ ເບື້ອງຫຼັງ ເບື້ອງຫຼັງການ ນັກຮຽນກໍມີແຕ່ຄົນສວຍໆ ສວຍນະ. ເບື້ອງຫຼັງ ເບື້ອງຫຼັງ ຍິ້ມແດ່ ຍິ້ມໃສ່ກ້ອງແດ່. ສວຍ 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 ສວຍ. ຕອນນີ້ທາງໜ່ວຍສິລະປະໂຮງຮຽນ ມສ ລຳພູນເຮົາ ຖືວ່າ ອັນ ພ້ອມຂະໜາດເນາະ ພ້ອມແທ້ວ່າ ພ້ອມຈະໄປແຂ່ງແລ້ວເນາະ. ເອີ ມີແຕ່ຄົນງາມໆ. ເອມมี่ ເອມมี่ຈ້າ. ອັນນີ້ແມ່ນຟ້າໃສເນາະ ຟ້າໃສ ພອຍ ເຊີມານ ແພນດ້າ ປານັດດາຄົນສວຍ ປາແປ້ງຄົນງາມ ແພນດ້າ ເອີຍ ບໍ່ແມ່ນໃດ ອິນຄຳເນາະ. ສວຍມາກ ຂ້ອຍນັ້ນໄດ້ນັ່ງແນວນີ້ຈັ່ງໃດ? ໄດ້ແລ້ວ ໄດ້ແລ້ວ. ເອົາ ຖ່າຍດູ ຖ່າຍດູ. ໄດ້ບໍ່? ໄດ້ແລ້ວ ພີ່ນ້ອງ ຂະໜາດເລີຍຊ່ວງນີ້ ວັນທີ 16 3 2020. ໄອ້ປ້ອງ ເອົານັ່ງນຳເຈົ້າຂ້າງເຈົ້າຫັ້ນເດີ. ໄດ້ກະກຽມພານັກຮຽນ ເອົາ ກູເດ້ ກະກຽມພານັກຮຽນໄປແຂ່ງຂັນ ຟ້ອນສິລະປະເນາະ ຢູ່ທີ່ເມືອງປາກລາຍ. ເບິ່ງມື້ນີ້ເຕັມເລີຍ ລົດຈຳເບກໍໄດ້. ຢ່າ ບໍ່ຄ່ອຍ ຢ່າໄປຮອດຫົວຂໍ້ໄປ ຫົກຄົນ ຂໍ້ໄປຫັກແນ່ນອນ ຂໍ້ເຄັດແນ່ນອນເນາະ. ບໍ່ມີ ເນຍ ຂ້ອຍ ໄປນີ້ນະ ໄປນີ້ມື້ນີ້. ຕອນນີ້ກໍລົດຂອງເຮົາກຳລັງຈະອອກເດີນທາງ ແຕ່ວ່າ ໂອ້ຍ ແອອັດກັນຂະໜາດເດີ ຄັນນີ້ນັ່ງຫົກຄົນເນາະ. ແປດ ແປດເນາະ ແປດຄົນ. ນີ້ມີຄູນຳພາສອງຄົນ ບ່າວໂສດນີ້ ບ່າວເຮີມ ບ່າວເຮີມ. ເຂົາບໍ່ໄດ້ໂສດເດີຈ້າ ຈານຍຸດບໍ່ໄດ້ໂສດ. ເມຍສາມລະຕິ ຈານຍຸດ ເມຍສາມ. ເອີ ເມຍສາມແລ້ວ. ຈານເບ້ແຮ່ໂສດນີ້ນະ ຈານເບ້. ຈານເບ້ໂສດ. ໂສດມື້ນີ້ ໂສດມື້ນີ້. ເອີ ນີ້ໆ ອ້າວ ຍັງບໍ່ມານະ ງຸ່ນນະ ຫາຍັງບໍ່ ໄປແວ່ຫັ້ນ. ແວ່ເຮືອນນີ້ວະ? ບໍ່ ແວ່ເຮືອນອັນຟ້ານະ ເອົາໝວກກ່ອນ. ໃຫ້ລົງມັນບໍ່ງ່າຍ ລົງຊິ ເອົາໂທຫາອັນນັ້ນດູ ໂທຫາປ້ອງດູ ໂທຫາ ເດລາວຈອດນີ້ແວວລາວ ລາວບອກລາວວ່າຈັ່ງໃດ? ຊິແວວລາວຊະແລ້ວ ເດລາວລັກຢູ່ຫັ້ນຫາ ເດລາວລັກຢູ່ຫັ້ນຫາເດ ວ່າລາວຂີ່ນຳລົດຊະນະ ໃຫ້ລາວໄປນຳລົດຄັນນັ້ນເອົາ ເຮົາກໍໄດ້ ເຕັມຄັນເນີ້ຍ. ພີ່ນ້ອງກຳລັງອອກເດີນທາງໄປເດີ ຮູ້ບໍ່ ລົດຄັນນີ້ນະ ເອົາລົດໄປສອງຄັນເນາະ ມີລົດສອງຄັນ ເອົາລົດໄປ ກັບອັນນັ້ນນະ ນັ່ງແອອັດກັນເນາະ ອັນນີ້ນີ້ ຄັນນີ້ນີ້ແປດຄົນເນາະ ຄັນນີ້ແປດຄົນ ຂ້ອຍກໍເບ້ຟັງ. ດາລາແປງໄດ້ກໍແບບນີ້ແຫຼະ ເອີ້ນວ່າດາລາ. ໄປຈອດລົງທາງນັ້ນຫວາ? ສີຕ່າງກັນເນາະ ສີຕ່າງກັນ. ກໍໄດ້ເຂົ້າມາໃນງານແລ້ວ ແຕ່ວ່າເພງເຂົາເຈົ້າເປີດມາດັງ ແລ້ວກໍລົດຄັນໜຶ່ງກໍຢູ່ທາງນັ້ນພຸ້ນເນາະ ມັນມີສອງຄັນມານຳກັນ. ນີ້ ບ່ອນສະແດງຂອງເຮົາ. ຕອນນີ້ທາງທີມງານຂອງພວກເຮົາກໍໄດ້ເຂົ້າມາໃນສະຖານທີ່ທີ່ເຮົາຈະແຂ່ງລະເດີ. ຕອນນີ້ ອັນນີ້ຈະແມ່ນເກັບພາບບັນຍາກາດເລັກໆນ້ອຍໆ. ຕອນນີ້ທີມງານຂອງເຮົາກໍກຳລັງໄປກິນເຂົ້າຈ້າ ຢາກກິນເຂົ້າຫຼາຍໆ ຢາກກິນເຂົ້າ. ມື້ນີ້ພານັກຮຽນມາກິນເຂົ້າປຽກເນາະ ນັກສິລະປະເຮົາມາກິນເຂົ້າປຽກ ແລ້ວກໍມີຄູນຳພາສອງຄົນ ສາມສີ່ຄົນເນາະ ແລ້ວກໍຊິໄດ້ໄປນັ່ງໂຕະນັ້ນແດ່ ໂຕະອັນນັ້ນກໍຈະເປັນໂຕະຫາລາຍໄດ້ຫັ້ນ ກໍຈະເປັນປະມານ ໂຕະເທົ່າໃດກໍໄປ ໂຕະ 5 ແສນ ໂຕະລ້ານກີບ ໂຕະ 1 ລ້ານກີບເນາະ ໂຕະ 1 ລ້ານກີບ. ນີ້ກໍຍັງບໍ່ທັນໄດ້ກິນເຂົ້າເທື່ອເນາະ ເພິ່ນກຳລັງກັນມາ. ບໍ່ຕ້ອງໄປກວນມັນ ຢ່າ. ອັນນີ້ກໍແຜ່ຄົນຕາຫຼໍ່ຫຼາຍ. ຂອງເຮົາກໍມາເຕີມພະລັງເນາະ ກິນເຂົ້າປຽກເຂົ້າເຝີເນາະ ກິນເຂົ້າປຽກ ກິນເຝີເນາະ. ຂອບໃຈອັນນຳຜູ້ໃຫຍ່ສະໜັບສະໜູນເດີ. ຂອບໃຈສຳລັບອ້າຍໃຫຍ່ໃຈດີເຮົາ ທີ່ວ່າສົ່ງເງິນມາສະໜັບສະໜູນນ້ອງໆ ເປັນຂອງຢູ່ຂອງກິນເນາະ ອາຫານການກິນ ແລ້ວກໍນ້ຳມັນລົດນ້ຳມັນລາ ເຂົ້າມາແຂ່ງໃນມື້ນີ້. ຂອບໃຈອ້າຍພັດ ບຸດຊານົນ ທີ່ວ່າໄດ້ສົ່ງເງິນຄຳມາສະໜັບສະໜູນນ້ອງໆເດີ. ຂໍໃຫ້ເພິ່ນຢູ່ດີມີແຮງ ເຮັງໆປັງໆ ມີເງິນມີຄຳຫຼາຍໆ ມີເງິນໃຊ້ຫຼາຍໆຄືເກົ່າເດີ. ກິນຄ່ອຍໆອີ່ລະ ກິນຄ່ອຍໆ. ເບິ່ງແມ່ ສວຍ ສວຍ ສວຍ. ມືກອງກໍບໍ່ໄດ້ກິນເທື່ອ ບໍ່ເປັນຫຍັງ ກິນຫຼ້າກໍໄດ້ ກິນລຸ້ນກໍໄດ້. ຂ້ອຍມາແລ້ວບໍ່? ຂ້ອຍບໍ່ມາປານນີ້ແລ້ວ ອັນນັ້ນຂ້ອຍໝົດແລ້ວ ແຈ່ວຈົນໝົດແລ້ວ ແຈ່ວໝົດແລ້ວ ແລ້ວກິນບໍ່ໄດ້. ແຊບບໍ່? ຟ້າໃສແຊບບໍ່? ແຊບບໍ່? ບໍ່ໄດ້ກິນເທື່ອ ບໍ່ໄດ້ກິນເທື່ອ. ຈັ່ງໃດເອມมี่ ແຊບບໍ່? ພລອຍ ແຊບບໍ່? ແຊບ. ຍິ້ມແດ່ ຍິ້ມແດ່. ອ້າປາກແຫ້ງບໍ່ໄດ້ ບໍ່ ຢ່າລິບສະຕິກອອກນະ. ຊ່າງຈຸນກິນຄຳນ້ອຍໆ ຄຳນ້ອຍໆ. ແຊບ ແຊບຫຼາຍ ແຊບຫຼາຍ. ແຊບແທ້. ແຊບແທ້ບໍ່? ແຊບແທ້. ບໍ່ແມ່ນແຊບເດ້ ແຊບ ແຊບ ແຊບ. ປຸງເຜັດຫຼາຍເນາະ ປຸງເຜັດຫຼາຍລະແຊບ. ເອີຍ ນີ້ ອັນນີ້ກໍເປັນເຂົ້າປຽກ ຂ້ອຍບໍ່ໄດ້ກິນເທື່ອ ຂ້ອຍນະ. ແລ້ວກໍແຈ່ວໝົດແລ້ວ. ນີ້ໝົດແລ້ວນີ້ນາ. ຂ້ອຍຈະຈຸກິນໝົດປະແລ້ວ. ເຂົ້າຈ້າ ເຂົ້າປຽກຈ້າ ແຊບ. ແຊບໆ ເພິ່ນຊິເຮັດໃຫ້ເບິ່ງ. ຂ້ອຍໃສ່ເຜັດລົງ. ເຕີມພະລັງ. ເອີຍ ວັນນີ້ກໍໄດ້ໄປຢູ່ເບື້ອງນະ ບອກ ໄດ້ໄປຢູ່ບ່ອນສະແດງພຸ້ນເດ. ແມ່ນບໍ່? ປີກາຍນີ້ກັບແປ້ງກັບຫຍັງເສຍໝົດເລີຍ. ໂອ້ຍ ອັນນັ້ນ ເນີແທ້ ເຂົາຂົນເອົາ. ບັດນີ້ລະໃຫ້ປ້ອງເດີ ບັດນີ້ເດີ. ດີແລ້ວ ໂທລະສັບບໍ່ເສຍນະ. ເອີ ອຸ້ງເປົ່າວາງເຮັດເປັນຕູ້ ວາງມຸ້ງສອນກັນ ສອນກັນ. ເຂົາມີຜູ້ຄຸມ ເປັນຄົນຮຽນ. ຊັກແບັດໄປກ່ອນ. ໂອເຄ ບາຍບາຍເດີນ້ອງ ບາຍບາຍຄລິບເດີ ບາຍບາຍ ບາຍບາຍ ຂອບໃຈເດີ ຂອບໃຈທີ່ຊົມຄລິບເດີ ບາຍບາຍ. ຂອບໃຈຜູ້ສະໜັບສະໜູນ. ບາຍບາຍ ບາຍບາຍ. ນີ້ແມ່ນບັນຍາກາດອັນ ໜ່ວຍສິລະປະແຕ່ລະທີມເນາະ. ອັນນີ້ທີມໂຮງຮຽນໃດນີ້ນະ? ມສ ປາກລາຍ. ເອີ ສູ້ບໍ່ ສູ້ບໍ່? ສູ້. ເອີ ມີແຕ່ຜູ້ງາມໆເນາະ ມີແຕ່ຜູ້ງາມໆ. ປາກລາຍມີແຕ່ຄົນງາມໆ. ອັນນີ້ໂຮງຮຽນໃດນີ້ນະ? ໂຮງຮຽນໃດ? ຮະ? ມ.ຕົ້ນ ປາກລາຍ ມ.ຕົ້ນ ປາກລາຍ. ໂອ້ຍ ມີແຕ່ຄົນງາມໆ. ຜູ້ປຶກຢ້ານຕ້ອຍມາບໍ່? ອ້າວ ບໍ່ມາບໍ່? FC ບໍ່? FC ບໍ່? FC ມາຂໍ FC ບໍ່? ເອີ ບໍ່ ເອີ ໃຫ້ 10 ເລີຍ ໃຫ້ 10 ເລີຍ. ເອີຍ ນີ້ກໍມີແຕ່ຄົນງາມໆ ຄົນງາມໆ. ອັນ ມ.ຕົ້ນ ປາກລາຍເນາະ ໃຫ້ໄດ້ເດີ ໃຫ້ໄດ້ອັນດັບພີເດີ. ໂດຍ ແມ່ນແລ້ວ. ໂອ້ຍ ນີ້ກໍຄົນສວຍ ບັກງາມໆ. ໄປເດີ ໄປເກັບພາບບັນຍາກາດ ເກັບພາບບັນຍາກາດ. ຍິ້ມແດ່ ຍິ້ມແດ່ ຍິ້ມແດ່. ແຊບບໍ່? ແຊບບໍ່? ສະບາຍດີ. ອັນນີ້ແມ່ນທີມໂຮງຮຽນໃດເນາະ? ມສ ໃສກໍ ມສ ປາກລາຍ. ໂອ້ຍ ປາກລາຍຈັດໜັກຈັດເຕັມເດີປີນີ້. ງາມຫຼາຍ ງາມຫຼາຍ. ນີ້ ຊຸດກະງາມໆ. ຕອນນີ້ກໍມີອຸປະກອນຄົບຊຸດເດີ ມີອຸປະກອນຄົບຊຸດ. ງາມຫຼາຍ ງາມຫຼາຍ. ນີ້ບັນຍາກາດກໍຄຶກຄື້ນຂະໜາດ. ອັນນີ້ແມ່ນໂຮງຮຽນໃດເນາະ? ມສ ນ້ຳສົງເນີ. ເອີຍ ມີແຕ່ຄົນໜ້າຮັກໜ້າຊັງເນາະ. ໃຜນຳພາ ນຳພາມາ ໃຜນຳພາ? ເອີ ອາຈານນຳພາມາ. ອາຈານແນນບໍ່ມາບໍ່? ອາຈານແນນບໍ່ມາບໍ່? ບໍ່ມາເທື່ອ. ເອີ ນີ້ຄູອາຈານ ມສ ນ້ຳສົງ ສະບາຍດີເດີ ສະບາຍດີ. ສູ້ໆ ນ້ອງໆ ສູ້ໆ ເຮັດເຕັມທີ່ເດີ ເຕັມທີ່. ເອີ ອັນນີ້ນີ້ແມ່ນອະລັງການງານສ້າງແທ້. ສະບາຍດີ ສະບາຍດີ. ໂອ້ຍ ມີແຕ່ຄົນງາມໆ. ອັນນີ້ໂຮງຮຽນ ມສ ບຸງມາແມ່ນບໍ່? ເອີຍ ເຫັນຢູ່ ເຫັນຢູ່ ຕິດຕາມ FC ເດີ ສູ້ໆ ສູ້ໆ. ເອົາອ່ອນໆ ໂລດເດີ ແອວນະເດີ. ເອີ ຂໍອ້ອນໄປນຳ. ໂອ້ຍ ນີ້ນ້ອງໆ ມີແຕ່ຄົນໜ້າຮັກໜ້າຊັງເດີ. ສວຍມາກ ສວຍມາກ. ອັນນີ້ທາງໜ້າບໍ່ນີ້ ຊິງເນາະ ເຊີງຫາປາ ເຊີງຫາປາ. ໂດຍ ໄປແລ້ວເນາະ. ໄປ ເຮົາໄປເບິ່ງບັນຍາກາດທາງໜ້າກັນເລີຍ ໄປເບິ່ງບັນຍາກາດທາງໜ້າ. ໂອ້ ແນວແຊບແທ້ ກິນຫຍັງເນາະ? ແນວແຊບແທ້ ແຊບເນາະ. ສວຍມາກ ສວຍມາກ ເລີດ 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 ເລີດແທ້ ເລີດແທ້. ຮະ ເອົາມາເບິ່ງຮີມເຮົາເນາະ ແມ່ນລະວະ. ນີ້ທາງໂຮງຮຽນເຮົາກໍໄດ້ກະກຽມຂຶ້ນຊ້ອມເດີ ອັນດັບທີ 4 ກຽມຂຶ້ນແລ້ວເນາະ. ອັນນີ້ກໍບັນຍາກາດທາງໜ້າງານ ເອົາກະເປົາເຄື່ອງໄປຫາ ໜ້າງານ ໄປເປົ່າ ລາວຢູ່ຊັ້ນ. ໂຮງຮຽນໃດ? ມສ ປາກລາຍ. ເຈົ້າ ເພິ່ນວ່າທີໜຶ່ງເອົາໄວ້ກ່ອນເນາະ ເພິ່ນວ່າເນາະ. ສຳລັບບົດຟ້ອນທີ່ໄດ້ຮັບລາງວັນທີ 3 ເນາະ ໄດ້ອັນດັບທີ 3 ໄດ້ແກ່ບົດຟ້ອນ ບົດຟ້ອນໃດ? ບົດຟ້ອນເຊີງຫາປາ ໂຮງຮຽນ ມສ ບຸງມາ. ບຸງມາໄດ້ທີ 3. ເຈົ້າ ອັນດັບຕໍ່ໄປ ບົດຟ້ອນທີ່ໄດ້ອັນດັບ 2 ເນາະ ໄດ້ແກ່ບົດຟ້ອນ ບົດຟ້ອນໂຮງຮຽນໃດ? ບົດຟ້ອນພູມໃຈທີ່ເກີດເປັນຄົນລາວ ໂຮງຮຽນ ມສ ປາໄລ. ເອົາ ລໍລຸ້ນ ອັນດັບທີ 1 ຈະແມ່ນໂຮງຮຽນໃດ? ປາກລາຍ ປາກລາຍ. ໂຮງຮຽນໃດ? ປາກລາຍ. ບົດຟ້ອນທີ່ໄດ້ຮັບອັນດັບທີ 1 ຄືໂຮງຮຽນ ມສ ປາກລາຍ. ບົດຟ້ອນສືບສານຕຳນານຜີໂຂນປາກລາຍ ຈາກໂຮງຮຽນ ມສ ປາກລາຍ. ເພິ່ນວ່າຕາມຄາດເນາະ ຕາມຄາດ ຄະນະກຳມະການເຮົາກໍຖືວ່າຕັດສິນດ້ວຍຄວາມເປັນທຳ ເພາະວ່າຕາມຄາດ ຕາມຄວາມສວຍສົດງົດງາມຂອງນ້ອງດອຍສິລະປະ. ເຈົ້າ ແມ່ນແລ້ວ ບົດຟ້ອນ.